ມື້ນີ້ກະ ບ່າວຫຼ້າກະຈະທຳຕາມຈຸດປະສົງຂອງອີ່ແມ່ເພິ່ນເນາະ ຢູ່ທາງ USA ພີ່ນ້ອງເອີຍ. ກະເພິ່ນບອກໃຫ້ບ່າວຫຼ້າ ມອບໝາຍໃຫ້ບ່າວຫຼ້າ ເນັ້ນໃຫ້ບ່າວຫຼ້າວ່າໃຫ້ໄປຖາມໄກ່ພີ່ນ້ອງເອີຍ. ບ່າວຫຼ້າກໍຈະໄດ້ອອກມາຈາກເຮືອນລຸງໂຈ້ຍພີ່ນ້ອງເອີຍ ຍ່າງໄປເຮືອນຂ້າງໆເນາະພີ່ນ້ອງ ວ່າເຮືອນໃດແດ່ເພິ່ນຊິຂາຍເນາະພີ່ນ້ອງ. ບ່າວຫຼ້າກໍຊິຖ່າຍທຳໃຫ້ທຸກຄົນໄດ້ເບິ່ງວ່າເຮືອນໃດແດ່ຊິຂາຍເນາະ. ສະບາຍດີແມ່. ອັນນີ້ ອັນນ່າ ມີໄກ່ແມ່ຂາຍບໍ່? ມີຢູ່ໄກ່ນ້ອງຊາຍສອງ. ໄກ່ແບບວ່າເຮົາຢາກໄດ້ທັງແມ່ທັງລູກໃດ໋. ໂດຍ ລູກຫົກໂຕ ລູກກໍງາມໆໃດ໋ ນະ ລູກຫົກໂຕ. ໂດຍ ໄດ້ຍິນອັນແມ່ໃຫຍ່ອັນນີ້ວ່າ ເຮີ້ຍ ວ່າບໍ່ມີໄກ່ແມ່ລູກອ່ອນຈະຂາຍບໍ່ ວ່າເພິ່ນຊິຊື້ຮອດ 5-6 ແສນວ່າ. ໂອເຄເນາະທຸກຄົນເນາະ ຄລິບນີ້ບ່າວຫຼ້າກໍຍັງຢູ່ໃນບ້ານໃນເຮືອນໃນຊ່ອງຄືເກົ່າເນາະທຸກຄົນ ຂອງລຸງໂຈ້ຍພີ່ນ້ອງເອີຍ. ກາບສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ ກໍຍິນດີເຂົ້າສູ່ຊ່ອງຢູທູບບ່າວຫຼ້າສາຍບຸນຄຸນນະທຳຄືເກົ່າເນາະທຸກຄົນເນາະ. ທັກທາຍສະບາຍດີພໍ່ແມ່ພີ່ນ້ອງ ບໍ່ວ່າຈະເປັນທັງຝັ່ງໄທ ແລະ ຝັ່ງລາວ ແລະ ຕ່າງປະເທດນຳເດີ ທີ່ຮັບຊົມບ່າວຫຼ້າເນາະ. ສະບາຍດີພໍ່ໆແມ່ໆ ທັງເມືອງນອກເມືອງນາພີ່ນ້ອງເອີຍ. ມື້ນີ້ກະ ບ່າວຫຼ້າກະຈະທຳຕາມຈຸດປະສົງຂອງອີ່ແມ່ເພິ່ນເນາະ ຢູ່ທາງ USA ພີ່ນ້ອງເອີຍ. ກະເພິ່ນບອກໃຫ້ບ່າວຫຼ້າ ມອບໝາຍໃຫ້ບ່າວຫຼ້າ ເນັ້ນໃຫ້ບ່າວຫຼ້າວ່າໃຫ້ໄປຖາມໄກ່ພີ່ນ້ອງເອີຍ. ບ່າວຫຼ້າກໍຈະໄດ້ອອກມາຈາກເຮືອນລຸງໂຈ້ຍພີ່ນ້ອງເອີຍ ຍ່າງໄປເຮືອນຂ້າງໆເນາະພີ່ນ້ອງ ວ່າເຮືອນໃດແດ່ເພິ່ນຊິຂາຍເນາະພີ່ນ້ອງ. ບ່າວຫຼ້າກໍຊິຖ່າຍທຳໃຫ້ທຸກຄົນໄດ້ເບິ່ງວ່າເຮືອນໃດແດ່ຊິຂາຍເນາະ. ເຮົາຊິຖາມເປັນໄກ່ເປັນແມ່ລູກພີ່ນ້ອງເອີຍ ໄກ່ແມ່ລູກອ່ອນ ລູກມັນກະຊິສ່ຳກຳປັ້ນເນາະ. ແລ້ວເຮົາຊິເອົາໄກ່ແມ່ຄູ່ໜຶ່ງພີ່ນ້ອງ ແລ້ວກໍມີໄກ່ຜູ້ໂຕໜຶ່ງເນາະ. ໂອເຄເນາະພີ່ນ້ອງ ໄປຫາເບິ່ງວ່າເຮືອນໃດແດ່ເພິ່ນຊິຂາຍ. ພີ່ນ້ອງເອີຍ ນີ້ກໍເປັນເຮືອນຕິດໆກັບລຸງໂຈ້ຍເນາະພີ່ນ້ອງເນາະ. ແລະ ເຮົາຊິຖາມເບິ່ງຫຼາຍໆເຮືອນເນາະວ່າເພິ່ນຊິຂາຍບໍ່ ອີ່ຫຍັງປະມານນີ້ນະພີ່ນ້ອງ ເພາະວ່າໄກ່ແມ່ລູກອ່ອນເພິ່ນມີບໍ່ເນາະ. ຊິຖາມເບິ່ງເຮືອນນີ້ກ່ອນ ແຕ່ນີ້ແນ່ເຮືອນປ້າ ຕິດກັນນີ້ພີ່ນ້ອງເອີຍ ບໍ່ມີພີ່ນ້ອງເອີຍ. ໂອ້ ເພິ່ນກໍຫົດຕົ້ນໄມ້ນະ ເຮືອນຂ້າງໆນີ້ ເພິ່ນເຮັດສວນພີ່ນ້ອງເອີຍນີ້. ໂອ້ຍ ຝຸ່ນພີ່ນ້ອງເອີຍ ອັນຕະລາຍອີ່ຫຼີ ຝຸ່ນ ຝຸ່ນ. ຂີ້ຝຸ່ນລົດໃຫຍ່ພີ່ນ້ອງ. ສະບາຍດີແມ່. ອັນນີ້ ອັນນ່າ ມີໄກ່ແມ່ຂາຍບໍ່? ມີຢູ່ໄກ່ນ້ອງຊາຍສອງ. ໄກ່ແບບວ່າເຮົາຢາກໄດ້ທັງແມ່ທັງລູກໃດ໋. ໂດຍ ລູກຫົກໂຕ ລູກກໍງາມໆໃດ໋ ນະ ລູກຫົກໂຕ. ໂດຍ ໄດ້ຍິນອັນແມ່ໃຫຍ່ອັນນີ້ວ່າ ເຮີ້ຍ ວ່າບໍ່ມີໄກ່ແມ່ລູກອ່ອນຈະຂາຍບໍ່ ວ່າເພິ່ນຊິຊື້ຮອດ 5-6 ແສນວ່າ. ແມ່ນຢູ່. ບໍ່ ເບິ່ງຊິຖາມເບິ່ງນ້ອງກ່ອນວ່າ. ໂດຍ ໂດຍ ໂດຍ. ບໍ່ມີນີ້ ຂາຍນີ້ໜຶ່ງ. ດຽວໃຊ້ໄປເບິ່ງໄປໄກ່ ແລ້ວຈະເອົານຳເຮືອນນັ້ນນຳແດ່ ອັນຄູ່ໜຶ່ງເດີ ແລ້ວກໍເອົານຳເຈົ້າຄູ່ໜຶ່ງເນາະ. ໂດຍ. ຂອງເຈົ້າ ເຮົາກໍຊິໃຫ້ອັນ 250,000 ເດີ ລູກຫົກເຈັດໂຕເດີ. ໂອ້ຍ ຢ້ານນ້ອງບໍ່ຂາຍແລ້ວ ລູກຫົກເຈັດໂຕ. ບໍ່ ຫົກເຈັດໂຕນ້ອຍໆຫັ້ນເດ້ ລູກມັນຫາ. ບໍ່ໄດ້ນ້ອຍໄດ໋ນີ້ ສ່ຳນີ້ແຫຼະ. ໄດ້ສ່ຳໃດ? ນີ້ ສ່ຳນີ້ ສ່ຳນີ້. ເຮົາຢາກໄດ້ສອງຄູ່ເດ້ ເຮົາເວົ້າກັບເພິ່ນນະ. ສອງຄູ່ໜຶ່ງບໍ່? ບໍ່ ອັນຄູ່ມັນຫາ ອັນແບບວ່າລູກມັນນ້ອຍໆ ສ່ຳໃດສ່ຳໜຶ່ງຫັ້ນນະ ແຕ່ໃຫຍ່ເກີນມັນກໍບໍ່ໄດ້ ມັນກໍໄປເບິ່ງກ່ອນໄປ. ເຮົາຊິເອົາພໍໄປລ້ຽງໃຫ້ເພິ່ນນະພີ່ນ້ອງເອີຍ ເພາະວ່າເຮົາໄດ້ຖາມເຮືອນນັ້ນນຳແດ່ ເຮົາຊິໄດ້ໄປຖາມເພິ່ນນຳແດ່ວ່າເພິ່ນຊິຂາຍແບບໃດ ແຕ່ເຮົາກໍຊິຖາມເບິ່ງສອງເຮືອນເດີ. ໄປເບິ່ງກ່ອນວ່າ ຖ້າມັນໃຫຍ່ເກີນລາຄາເຮົາກໍບໍ່ເອົານຳເດີ. ເກີນລາຄາເຮົາກໍໄລ່ເປັນລາຄາໂຕມັນໃຫ້ເລີຍ. ໄປເບິ່ງກ່ອນພີ່ນ້ອງເອີຍ ແຕ່ວ່າເຮົາຊິລອງໄປຖາມເບິ່ງເຮືອນນັ້ນນຳ ເພາະວ່າເຮົາໄດ້ສັ່ງເພິ່ນໄວ້ແລ້ວເຮືອນນະ ບໍ່ຮູ້ວ່າເພິ່ນຊິຂາຍຫຼືບໍ່ນະ. ຖ້າວ່າເພິ່ນບໍ່ຂາຍກໍຊິມານຳເຈົ້ານີ້ແຫຼະ ມາຄູ່ ຄັນວ່າຂາຍກໍຊິເອົາອັນບ່ອນລະຄູ່ ບ່ອນລະຊຸດນະ ຊຸດໄກ່ແມ່ລູກອ່ອນຫັ້ນນະ ໃຫ້ໄດ້ຮະ. ຫຼາຍບາດນະໄດ້ລູກ. ຄືວ່າເພິ່ນບໍ່ມີ ເຮົາກໍຈະເອົານຳເຈົ້າເປັນຊຸດເລີຍ ຊຸດໄກ່ລູກໄກ່ນ້ອຍ. ນີ້ສ່ຳນີ້ກໍໄດ້ ນີ້ຊຸດໜຶ່ງຮະ. ກວ່ານີ້ ບໍ່ ງາມໄດ້ໄກ່ຮະ. ບໍ່ ແມ່ນ ຢູ່ນາພຸ້ນບໍ່? ໃນໜອງ ດຽວເຫັນ. ເຈົ້າລ້ຽງໄວ້ແລ້ວບໍ່? ນ້ອງຊາຍນ້ອງໃພ້ຂ້ອຍ ຂ້ອຍເອງນະບໍ່ມີ. ໂອ້ ໄກ່ນ້ອງຊາຍນ້ອງໃພ້ ໄກ່ນ້ອງຊາຍນ້ອງໃພ້. ແມ່ນ ແບບວ່າເຂົາໄວ້ຢູ່ຖຽງນາເດ້ ແລ້ວມັນຄ້າງ. ໂອ້ ຖຽງເຫັນ. ໂອ້ ຖຽງໄກໆພຸ້ນ. ໄດ້ຫາທີ່ຕົ້ນພ້າວນະ. ອໍ ໂອ້ ມີແຕ່ໂຕງາມໆເນາະ. ໄກ່ດຳ. ອໍ ພີ່ນ້ອງເອີຍ. ຍ່າງເອົາບໍ່ ຫຼືເຈົ້າຊິເອົາລົດຈັກ ຂ້ອຍຍ່າງກ່ອນ. ເອີ ເຈົ້າຍ່າງໄປໂລດ ຂ້ອຍຊິຕາມເຈົ້າໄປ. ເອົ້າ ພີ່ນ້ອງເອີຍ ດຽວໆໆ ຢຸດແປັບໜຶ່ງ. ໂອເຄ ພີ່ນ້ອງເອີຍ. ຂ້ອຍກໍຈຳໄດ້ວ່າ 500,000 ຂ້ອຍກໍບອກນ້ອງໃພ້ວ່າ ເຈົ້າຊິຂາຍບໍ່ໄກ່ແມ່ລູກອ່ອນວະ. ນັ້ນແຫຼະ ໄກ່ແມ່ລູກອ່ອນ ຄືຢາກໃຫ້ທາງພໍ່ຕູ້ໂຈ້ຍລ້ຽງໄວ້ນະ. ໂດຍ. ແຕ່ວ່າເຮົາກໍເບິ່ງຕາມໄກ່ແຫຼະເນາະ. ໂດຍ. ຕາມລາຄາມັນ ພີ່ນ້ອງເອີຍ ມັນ ແຕ່ວ່າລູກຂອງມັນຫາບໍ່ໃຫຍ່ກໍໄດ້ ເພາະວ່າເຮົາກໍຕັ້ງຢາກໃຫ້ມັນ ອັນ ໃຫ້ເພິ່ນນຳແດ່ ພີ່ນ້ອງເອີຍ ເພາະວ່າເພິ່ນຂາຍ ກໍຢາກໃຫ້ລາຄາດີແດ່ ນ້ອງຕັ້ງຊ່ວຍໆກັນໄປເດີ. ໂດຍ. ເພາະວ່າເພິ່ນຂາຍ ຄັນເພິ່ນຂາຍໄດ້ກໍຂາຍ ຂາຍບໍ່ໄດ້ແລ້ວກໍຢ່າເນາະ. ໂດຍ. ເອົາ ພີ່ນ້ອງເອີຍ ໄປເບິ່ງນຳກັນ. ພຸ້ນເດີພີ່ນ້ອງ ໄກເຕີບເດ້. ໄກເຕີບ. ລູກບໍ່ເຄີຍຍ່າງແມ່ ແລ້ວເຄີຍຍ່າງວ່າໄກ. ເອີ ເອີ ນ້ຳຫວ່າງຫັ້ນບົກໄວເນາະ. ແມ່ນ. ນ້ຳທີ່ວ່າເຮົາມາຕັກໃສໆກັບບໍ່ພົ້ນນະ ພີ່ນ້ອງເອີຍ ບົກເບິດແຫຼະ. ປ້າ ແຫ້ງແລ້ງເລີຍ. ນ້ຳຕອນທີ່ເອົາໄປໃຊ້ພົ້ນມາຫາບເອົາ ພີ່ນ້ອງເອີຍ ຈຳໄດ້ບໍ່? ນ້ຳມັນບໍ່ຢູ່. ໂອ້ ອັນນີ້ເປັນນາໂຄກເນາະ ລ້ຽງຢູ່ນາເນາະ. ເອົາ ພີ່ນ້ອງເອີຍ ໄປເບິ່ງຢູ່ນາ. ນີ້ ຖ້າບໍ່ໄດ້ ເຮົາກໍຊິໄປຖາມເຮືອນຂ້າງໆກັນເນາະ ຫຼືຈັ່ງໃດ ລອງໄປຖາມເພິ່ນເບິ່ງກ່ອນ. ຖ້າອັນນັ້ນກະ ເຮົາຊິສັ່ງເອົານຳເພິ່ນອັນຊຸດໜຶ່ງ ຊຸດໜຶ່ງ ແລ້ວກະຊິເອົານຳນັ້ນຊຸດໜຶ່ງເນາະ. ໂດຍ. ໄປຖາມສອງບ່ອນກ່ອນ ພີ່ນ້ອງເອີຍ ເພາະວ່າທາງນັ້ນເຮົາກໍຢ້ານເພິ່ນບໍ່ຂາຍ ເພິ່ນກໍບໍ່ໄດ້ຮັບປາກອີ່ຫຍັງນຳເຮົາເລີຍ. ມື້ວານໄປຖາມເບິ່ງ ເພິ່ນກໍບໍ່ ຂາຍໄດ້ເຮືອນຫຼັງນັ້ນນະ. ແມ່ນ ແຕ່ວ່າເພິ່ນວ່າເປັນໄກ່ລູກ ຊິຖາມລູກເພິ່ນອີກທີໜຶ່ງ ເພິ່ນວ່ານະ. ແມ່ນ. ຖ້າລູກຂາຍກໍຂາຍ ເພິ່ນວ່ານະ. ແລ້ວເຮົາກໍເລີຍວ່າມາຖ່າຍຖາມເບິ່ງເຈົ້າ ແລ້ວເຈົ້າກໍເລີຍວ່າມີ ແລ້ວກໍເລີຍວ່າມາເບິ່ງກ່ອນ ພີ່ນ້ອງເອີຍ. ຖ້າເພິ່ນມີກໍຊິເອົາຊຸດໜຶ່ງ ຊຸດໜຶ່ງກໍປະມານ 250,000 ເດີ ແລ້ວຊິໄປນຳລາວຊຸດໜຶ່ງເດີ. ມານຳກັນ ຖ້າເພິ່ນຂາຍຫັ້ນນະ. ໂດຍ. ນັ່ງຊ່ວຍໆກັນໄປ ພີ່ນ້ອງເອີຍ. ບາງເທື່ອກໍຊິຊື້ໄກ່ຜູ້ນຳເພິ່ນເພີ່ມອີກຈັກໂຕໜຶ່ງ. ໂດຍ. ໄກ່ຜູ້ໃຫຍ່ ໂຕລະ 7-80 ຫຼື 100,000 ຫັ້ນນະ. ໂດຍ. ເອົາ ເອີ ນີ້ສຽງເນາະ ໄກເຕີບ ພີ່ນ້ອງ. ແມ່ນ ໄກເຕີບ. ອັນນີ້ເພິ່ນນອນນາບໍ່? ນອນໄຮ່ນອນນາ. ບໍ່ ຕອນເຊົ້າແລ້ວອອກມາປ່ອຍເປັດປ່ອຍໄກ່. ຕອນແລງ 4-5 ໂມງແລ້ວກະເລີຍ. ໂດຍ ໂດຍ ໂດຍ. ໂອ້ ກະຍ່າງອີກປະມານອີກຈັກ 2-3 ນາທີ ພີ່ນ້ອງເອີຍ. ດຽວເຮົາຈະໃຫ້ໄປພໍ້ກັນຢູ່ຖຽງເລີຍ ພີ່ນ້ອງເອີຍ. ໂອເຄ ເອົ້າ ພີ່ນ້ອງເອີຍ ຕອນນີ້ກະເຂົ້າມາໃນ ແມ່ມາເອີ້ນເບິ່ງໄກ່ ຫາເພິ່ນຢາກເບິ່ງນັ້ນ ຮົ້ວໃນສວນເພິ່ນ ພີ່ນ້ອງເອີຍ. ມາໃນໄຮ່ໃນນາເພິ່ນກະ ໂອ້ ອັນນີ້ຖຽງນາເນາະ. ແມ່ນ. ປາດ ຖຽງນາ ພີ່ນ້ອງເອີຍ ໃຫຍ່ກວ່າເຮືອນລຸງໂຈ້ຍ. ອັນນີ້ຄົນ ອັນນ່າ ມີເນາະ ເຈົ້າເນາະ. ກໍບໍ່ໄດ້ມີຄືກັນ ທຳມະດານີ້ແຫຼະ. ຄົນຮັ່ງຄົນມີ ພີ່ນ້ອງເອີຍ ເບິ່ງດູຖຽງນາ. ທຳມະດາ. ຖຽງນາໃຫຍ່ກວ່າເຮືອນ. ໂອ້ ໃຫຍ່ກວ່າເຮືອນລຸງໂຈ້ຍເປັນ 10 ເທົ່າເລີຍ. ໂອ້ ຄັກອີ່ຫຼີ. ແຖວນີ້ເພິ່ນນິຍົມເຮັດຖຽງໃຫຍ່ເນາະ. ເອີ ພີ່ນ້ອງເອີຍ ມາເບິ່ງນຳກັນ ຖຽງຫຍັງຄືໃຫຍ່ແທ້ນີ້. ໂອ້ ນີ້ເນາະ ພີ່ນ້ອງເນາະ. ຮົາກະຊິເອົານຳເພິ່ນຊຸດໜຶ່ງກ່ອນ ຖ້າເພິ່ນຂາຍ ຊຸດໜຶ່ງ. ໂອ້ ອັນນີ້ ວ້າ ພີ່ນ້ອງ ເຮືອນຫຼືຖຽງອັນນີ້? ຖຽງ. ຖຽງບໍ່ນີ້? ແມ່ນ. ປ້າ ພີ່ນ້ອງເອີຍ ຖຽງນາ ແອ້ມແປ້ນ ເຮັດເຮືອນຢ່າງດີ ເຮັດຖຽງຢ່າງດີ. ໂອ້ ເຈົ້າຄືຊິມາລວຍແທ້ ມາເຮັດຖຽງໃຫຍ່ແທ້. ບໍ່ໄດ້ລວຍແລ້ວພີ່ນ້ອງເອີຍ. ສະບາຍດີ. ແມ່ມັນໄປຫາກິນ ເຫັນບໍ່? ສະບາຍດີ ສະບາຍດີ. ສະບາຍດີ. ໂດຍ ໂດຍ ໂດຍ. ອັນນັ້ນໃຊ້ໄກ່? ໂອ້ ໄປຫາກິນ ຫາກິນຢູ່ເຮືອງ ຢູ່ຫຼານ. ເອີ້ນມາດູ ໂກກມາເບິ່ງດູ. ປ້າ ພີ່ນ້ອງ ຖຽງ. ຈັກເສົາລະພີ່ນ້ອງເອີຍ ບາດນີ້. ປາດໂທ້ ຖຽງນາ ເບິ່ງຊິນັບເພິ່ນວ່າ ສອງ ສີ່ ຫົກ ແປດ 10 12 14 16 ເສົາ ສະເພາະເທົ່ານີ້ 16 ກັບ 18 20 22 24 25 ເສົາ. ໂອ້ຍ ມັນໃຫຍ່ກວ່າເຮືອນໂຕນີ້ ຖຽງນານີ້. ແຖວນີ້ເຂົາມັກເຮັດຖຽງນາໃຫຍ່ກວ່າເຮືອນເນາະ. ໂດຍ. ປ້າ ເຮືອນຢູ່ບ້ານກໍໃຫຍ່ຢູ່ ແຕ່ເພິ່ນເຮັດເຮືອນເວລາ. ເອີ ເຮັດເຮືອນເວລາເນາະ ເຮັດເຮືອນດິນ ແຕ່ເຮືອນໄມ້ ອັນເຮັດເປັນຖຽງນາເນາະ. ໂດຍ. ໂອ້ ເວລາແລ້ວກໍແປ້ນຝາໄມ້. ໂດຍ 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 ໂດຍ. ຢູ່ບ້ານ ຄືວ່າແຫຼະພີ່ນ້ອງເອີຍ ທາງຕູ້ໂຈ້ຍນີ້ສົງໄສຊິຈົນທີ່ສຸດໃນໝູ່ບ້ານເນາະ. ໂດຍ. ທຸກທີ່ສຸດໃນໝູ່ບ້ານອີ່ຫຼີໃດ໋. ໂດຍ. ດີແຫຼະເພິ່ນໄດ້ພີ່ນ້ອງເອີຍ. ໂດຍ ດີໃຈນຳແຫຼະ. ໂດຍ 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 ແມ່ນ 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 ແມ່ນ. ຍາດຕິພີ່ນ້ອງກໍດີໃຈນຳ ຄືພວກຂ້ອຍກໍ ໂດຍ ໂດຍ ໂດຍ. ຊາວບ້ານກໍດີໃຈນຳ ຢາກໃຫ້ມີໝົດຄູ່ຄົນຫັ້ນແຫຼະ. ແມ່ນ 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 ແມ່ນ. ອໍ ຖ້າເພິ່ນໄດ້ດີກໍດີໃຈນຳ ເພິ່ນວ່າ ໂອ້ ຊາວບ້ານເພິ່ນກໍໄດ້ເນາະ. ແມ່ນ. ໂອເຄພີ່ນ້ອງເອີຍ ເຮົາຊິຕາມເພິ່ນໄປເບິ່ງໄກ່ອີກຮອບໜຶ່ງເນາະ. ໂດຍ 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 ເນາະ ພີ່ນ້ອງເອີຍ. ໂອ້ ໄກ່ຊຸດນັ້ນເນາະ ຂາຍ ລູກມັນ ລູກຫົກໂຕ. ໂດຍ. ອັນນີ້ຊຸດນີ້ເດ້ຊະ 250,000 ເນາະ ຕອນນັ້ນເນາະ ຊຸດນະ ເບິດຫັ້ນຫາ. ໂອ້ຍ ກໍບໍ່ໄດ້ເລີຍ 250,000. ອໍ ຄືເຮົາບອກອັນທາງອັນອີ່ແມ່ນະ ເພິ່ນວ່າເຮົາຊິຊື້ເປັນຊຸດນະ ຊຸດນັ້ນນະ ຊຸດນັ້ນນະ 250,000 250,000 ເນາະ ເພາະວ່າເຮົາເອົາຄູ່ແມ່ລູກ ອັນຊຸດອັນນີ້ຄູ່ແບບຊີ້ເນຍ ພໍດີ 500,000 ຄູ່ສອງໂຕແບບຊີ້ນະ ເຮົາໄດ້ສັ່ງເພິ່ນໄວ້ນະ ແຕ່ເພິ່ນບໍ່ຮູ້ເນາະ. ເຈົ້າຂາຍໄດ້ບໍ່ ຄັນຄູ່ດຽວນັ້ນນະ ໂຕນັ້ນນະ 250,000 ຖ້າໂຕນ້ອຍຊຸດກ່ອນນະ ຖ້າເຈົ້າຂາຍບໍ່ໄດ້ກໍບໍ່ວ່າກັນເນາະ. ໂດຍ ໂດຍ ກໍແລ້ວແຕ່ ເຮົາຢາກຊື້ໃຫ້ອັນລຸງໂຈ້ຍຊື່ ຮູ້ບໍ່? ເອີ ຖ້າວ່າເຈົ້າບໍ່ໄດ້ກໍບໍ່ເປັນຫຍັງ. ແມ່ໂຕນີ້ຫັ້ນຂ້ອຍບໍ່ໄດ້ຈະຂາຍ ຂ້ອຍກໍບໍ່ມີໄກ່ລ້ຽງຄືກັນ. ເອີ ຈະຂາຍແຕ່ຊຸດນັ້ນແຫຼະເດີ. ໂດຍ. ຊຸດໜຶ່ງເນາະ. ຫຼາຍບໍ່ໄດ້ ເຈົ້າຊິໃຫ້ຂ້ອຍ 250,000. ບໍ່ໄດ້ແລ້ວ 250,000. ໂອເຄ ບໍ່ເປັນຫຍັງເນາະພີ່ນ້ອງ ເພາະວ່າເຮົາກໍໄດ້ຖາມຫຼາຍໆບ່ອນໄວ້ເນາະ. ໂດຍ ໂດຍ. ໂອເຄ ຂອບໃຈເດີ. ໂດຍ ໂດຍ ເຮົາຊິໄປຖາມເຮືອນຂ້າງໆອີກພີ່ນ້ອງເອີຍ. ພໍດີເພິ່ນບໍ່ຂາຍເນາະ. ຊຸດລູກອັນນ້ອຍໆນັ້ນໃດ ລຸດຊຸດນັ້ນໃດ. ເອີ. ໂອເຄ ບໍ່ເປັນຫຍັງພີ່ນ້ອງ. ທັງແມ່ທັງລູກມັນເປັນເຈັດໂຕ. ກໍພໍດີເຮົາໄດ້ສັ່ງໄວ້ລະຊ່ຳນັ້ນແຫຼະ ປະມານນັ້ນແຫຼະນະ ພີ່ນ້ອງເອີຍ. ພຸ້ນເດ້ ແຕ່ວ່າເພິ່ນວ່າບໍ່ຂາຍເນາະ. ເອີ. ກໍບໍ່ເປັນຫຍັງພີ່ນ້ອງເອີຍ. ໂອເຄ ພີ່ນ້ອງ ເຮົາກະຊິໄປເບິ່ງອັນ ທາງອັນຄອບຄົວອັນ ໄອ້ແມ່ຂ້າງໆເນາະພີ່ນ້ອງເອີຍ. ເຮົາຊິໄປຖາມເພິ່ນເບິ່ງວ່າເພິ່ນຊິຂາຍໄດ້ບໍ່ນະ. ໂອເຄ ໄປພໍ້ກັນຢູ່ຄອບຄົວນັ້ນເລີຍພີ່ນ້ອງ. ຂອບໃຈເດີ. ໂດຍ. ບາຍບາຍ. ໂອເຄເນາະທຸກຄົນເນາະ ທາງບ່າວຫຼ້າກໍມາຮອດມາເຖິງເຮືອນທີ່ວ່າເພິ່ນວ່າຊິຖາມເບິ່ງລູກເພິ່ນໃຫ້ຮອບໜຶ່ງເນາະພີ່ນ້ອງເນາະ. ຄືທາງໄກ່ເພິ່ນຊິບໍ່ຮູ້ວ່າຊິຂາຍຫຼືບໍ່ພີ່ນ້ອງເອີຍ. ແມ່ເພິ່ນກໍ ໄກ່ເປັດເພິ່ນກໍຫຼາຍຢູ່ເດ້ພີ່ນ້ອງເອີຍ. ເຮືອນ ນີ້ພີ່ນ້ອງໄກ່. ໂອ້ ງາມຢູ່ພີ່ນ້ອງ. ປ້າ ເປັນຈັ່ງໃດແມ່? ສະບາຍດີ. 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 ເປັນຈັ່ງໃດໄກ່? ອັນນັ້ນລູກຊາຍຫັ້ນມັນວ່າບໍ່ໄດ້ຂາຍແມ່ ຂໍຈຳນອງໃຫ້ມັນຂາຍ. ຮະ? ຂໍນຳລາວຫັ້ນແຫຼະ. ໄປໃສ? ໄກ່ອັນນັ້ນ ເອີ ໄກ່ເພິ່ນ. ເອີ ບໍ່ຂາຍເນາະ ໄກ່. ໃສ? ເດ້ ໄກ່ເພິ່ນໃນຄອກນີ້. ໂອ້ ພີ່ນ້ອງ ກຳລັງຟັກໄຂ່. ໂອ້ ຊິເອົາໄກ່ແມ່ຟັກບໍ່ນ້ອງແລ້ວ. ເອົາເລີຍ ວ່າຈັ່ງໃດ ຂາຍບໍ່ໄກ່ນະ? ຮະ? ໄກ່ມັນກຳລັງຟັກ. ໂອ້ ໂຕທີ່ອັນນັ້ນນ້ອຍໆ ຊັ້ນໃດຊັ້ນໜຶ່ງບໍ່? ບໍ່ມີບໍ່? ທັນໄດ້ອອກລູກ. ເອີ ພີ່ນ້ອງ ໂອ້ ເປັນຈັ່ງໃດ? ໂຕນີ້ກໍຟັກໄຂ່ ໄກ່ຍັງຟັກໄຂ່ຢູ່ພີ່ນ້ອງເອີຍ. ໂອ້ ກໍແລ້ວເດ້ແບບນີ້. ນີ້ ມັນເບາະບໍ່? ພີ່ນ້ອງເອີຍ ຍັງຟັກໄຂ່ຢູ່ເພິ່ນວ່າ. ຂະໜາດໄກ່ແມ່ທີ່ເຮົາໄປເບິ່ງເພິ່ນບໍ່ຂາຍ ອັນນີ້ກໍຍັງຟັກໄຂ່. ໂຕລູກອ່ອນບໍ່ມີເນາະ ໂຕລູກນ້ອຍເນາະ. ໂອ້ ລູກນ້ອຍກໍບໍ່ມີ ນີ້ຊ່ຳນີ້ ນີ້ ນີ້ບໍ່ຂາຍບໍ່ນີ້ ມັນຊິຕາຍເບິດແຫຼະ. ລູກສາວຢູ່ສວນມັນ. ອໍ ໄກ່ນີ້ມີໄກ່ໃຜໄກ່ມັນເນາະ. ເອີ ຂອງໃຜຂອງມັນນະ ໂດຍ ໂດຍ ໂດຍ. ເອີ ຂອງຄອບຄົວໃຜຄອບຄົວມັນລູກ. ເອີ ມີຄອບຄົວໃຜຄອບຄົວມັນ. ເອີ ແມ່ນ. ເອີ ພີ່ນ້ອງເອີຍ ໄກ່ເພິ່ນບໍ່ຂາຍ. ອັນນີ້ຂະໜາດຄອກກໍຍັງເປັນແບບນີ້ເນາະ. ເອີ ຄອກໄກ່ນີ້ແຫຼະ. ເອີ ພີ່ນ້ອງ ເຂົ້າໄປນອນເລີຍແບບນີ້ ຄອກໃຜຄອກມັນນີ້ ພີ່ນ້ອງເອີຍ. ເຮັດເຮືອນນະຄັກຢູ່. ເອີ ບໍ່ມີພີ່ນ້ອງເອີຍ. ນີ້ໄກ່ກໍຊິມີປະມານນີ້ເນາະ ເພິ່ນບໍ່ຂາຍ. ແຕ່ວ່າໄກ່ໃຜໄປກິນໃນເຮືອນເຮົາຫະ? ເຮືອນເຮົາຫະ ເຮືອນບ່າວສາຍຝົນນະ ເປັນກຸ່ມ ເພິ່ນຢາກຊື້ຢູ່ໄກ່ໂຕນັ້ນ ກຸ່ມນະ. ໄກ່ທີ່ໄປກິນຢູ່ຫັ້ນຫັ້ນໃດ ເພິ່ນບໍ່ຂາຍໃຫ້ນະບໍ່? ຈະໄດ້ຊຸດນັ້ນແຫຼະ. ເອີ ໄກ່ແມ່ໜຶ່ງຫັ້ນນະນີ້. ອັນນີ້ ນີ້ ແມ່ນີ້ ແມ່ນີ້ ນີ້ ຫາລູກສາມສີ່ໂຕກໍເອົາຫັ້ນເດຫະ. ເອີ ໂອ້ ຖາມເພິ່ນໃຫ້ອີກເດີ. ພີ່ນ້ອງເອີຍ ຖ້າເພິ່ນຢາກຂາຍກໍຊິໃຫ້ເພິ່ນຖາມໃໝ່ອີກ ພີ່ນ້ອງເອີຍ. ແຕ່ວ່າມັນກໍບໍ່ຫຼາຍເນາະ. ໂອ້ ໂດຍ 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 ໂດຍ. ໂດຍ ໄກ່ກໍບໍ່ຫຼາຍ ພີ່ນ້ອງເອີຍ. ບໍ່ ແຕ່ວ່າມີໄກ່ແມ່ຢູ່ເນາະ ໄກ່ແມ່ຢູ່ ແຕ່ວ່າບໍ່ມີລູກອ່ອນເນາະ. ອັນນີ້ກໍໃກ້ຊິຖິ້ມປະລູກ ລູກໃຫຍ່ເຕີບແລ້ວເນາະ. ນີ້ພີ່ນ້ອງເອີຍ ໂອ້ ກໍບໍ່ປານໃດພີ່ນ້ອງ ໄກ່ບໍ່ຫຼາຍປານໃດ. ອ່ະ ບໍ່ເປັນຫຍັງ ແລ້ວຈັ່ງວ່າກັນໃໝ່. ໂດຍ ຂອບໃຈເດີ. ອ່ະ ພີ່ນ້ອງ ຖ້າເບິ່ງມັນເບາະພຸ້ນແຫຼະ. ຖ້າມັນເບິ່ງມັນເບາະນະພີ່ນ້ອງເນາະ. ເອີ ແມ່ນແຫຼະ. ຖ້າມັນເບາະອາດຊິມາເອົານຳເພິ່ນ. ແມ່ນແຫຼະ. ບໍ່ເກີນທິດນີ້ແຫຼະເນາະ. ແມ່ນແຫຼະ. ໂອ້ ຖ້າເບິ່ງພີ່ນ້ອງເອີຍ ຖ້າລຸ້ນກັນໄປວ່າເບາະ ຖ້າເບາະກໍຈອງໝົດສອງແມ່. ເອີ ໂດຍ. ອ່ະ ພີ່ນ້ອງເອີຍ ຖ້າເບິ່ງມັນເບາະ ບໍ່ເກີນທິດນີ້ເພິ່ນວ່າ. ກໍອັນນ່າ ຟັກໄຂ່ດົນເຕີບແຫຼະເນາະ. ໂອ້ ດົນແລ້ວ. ຢາກອອກແລ້ວແຫຼະ. ຢາກເບາະແລ້ວແຫຼະ. ຖ້າເບາະແລ້ວບອກມາເດີ. ໂດຍ ໂດຍ. ມາບອກເດີ. ແມ່ນຊິບອກຢູ່ເນາະ. ອ່ະ ໂອເຄເນາະທຸກຄົນເນາະ. ຖ້າມັນເບາະ ບ່າວຫຼ້າກໍຊິມາຊື້ນຳເພິ່ນເປັນຊຸດເລີຍເນາະພີ່ນ້ອງເນາະ. ໂດຍ ໂດຍ ອ່ະ ໂອເຄເນາະ. ໂອເຄເນາະທຸກຄົນເນາະ ຂອບໃຈທາງອັນຄອບຄົວອີ່ແມ່ເພິ່ນທັງຫຼາຍເນາະ ເພິ່ນວ່າຖ້າມັນເບາະອອກມາກ່ອນ ຈັ່ງຊິຂາຍໃຫ້ເນາະ. ໂດຍ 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 ໂອເຄ ພໍ້ກັນໃໝ່ເນາະທຸກຄົນເນາະ ຄລິບໜ້າ. ໂອເຄ ບາຍບາຍ.